ຍາກແລ້ວ ເລີ່ມຍາກ ຍາກທຸກສິ່ງທຸກຢ່າງແລ້ວບາດ ຢູທູບນີ້ກໍໄດ້ ບໍ່ແມ່ນງ່າຍໆ ຄ່ານ້ຳມັນກໍແພງຂຶ້ນ ກໍບໍ່ແມ່ນວ່າຊິໄດ້ເງິນຫຼາຍຂຶ້ນໄດ໋ ແຮ່ງໜັກກວ່າເກົ່າບາດ. ໜັກໄປມື້ໜ້າຕິ. ກຳລັງຊິກັບໄປສູ່ພາວະເດີມນະ ເຮັດໄຮ່ໄຖນາເຮົາພຸ້ນແຫຼະ. ໃສ່ເບິ່ງໃຫ້ພີ່ນ້ອງເບິ່ງກ່ອນ ນີ້ ພີ່ນ້ອງເອີຍ ບໍ່ເຫັນເນາະ ນີ້ ເບິ່ງຄັກໄດ໋ ເຫັນຢູ່ບໍ່ ອະໄລ? ເຫັນຢູ່ ຢູ່ຊ່ອງເບົາລີ ໄປແລ້ວ ໜ້າລາຍໄດ້ເພິ່ນ ນັ້ນນະ ເຮົາໄດ້ພິຈາລະນາແລ້ວວ່າຊ່ອງຂອງຄຸນໄມ່ມີສິດການສ້າງລາຍໄດ້ອີກຕໍ່ໄປ ຮຽບຮ້ອຍ ຖ້າແບບນີ້ລະ. ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ພົບເຈີກັນຢູ່ເຮືອນນ້ອງປັອບ ພີ່ນ້ອງເອີຍ. ໂອ້ ມື້ນີ້ກໍຖືວ່າມີຂ່າວຮ້າຍ ຂ່າວຮ້າຍ ຂ່າວບໍ່ດີເນາະ ກັບຊ່ອງບ່າວລີເພິ່ນເນາະ ພີ່ນ້ອງ. ຊ່ອງຖືກປິດອີກແລ້ວ ພີ່ນ້ອງເອີຍ. ໂອ້ຍເນາະ ສອງຊ່ອງປິວເລີຍບັດນີ້ ພີ່ນ້ອງເອີຍເນາະ. ຈັກຊິເຮັດຈັ່ງໃດບັດນີ້ ພີ່ນ້ອງເອີຍ ເພາະວ່າເພິ່ນເຊື່ອມກັບແອັດເຊັນດຽວກັນ ພີ່ນ້ອງເອີຍ ມັນກໍຕ້ອງຖືກປິດເບິດເລີຍ ພີ່ນ້ອງເອີຍ. ບໍ່ ບັດນີ້ເງິນບັດຊິອອກແລ້ວເນາະ ພີ່ນ້ອງເອີຍ ບໍ່ຮູ້ວ່າເພິ່ນຊິຄິດໃຫ້ຫຼືບໍ່ເນາະ ຫຼືຈັ່ງໃດກໍບໍ່ຮູ້ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ດຽວໄປເບິ່ງ ດຽວໄປຖາມເລື່ອງລາວຂ່າວໆນຳທາງບ່າວລີນຳກັນ ພີ່ນ້ອງ ໄປຟັງນຳກັນເນາະ ອີກເທື່ອໜຶ່ງ ພີ່ນ້ອງເອີຍ ໄປ. ເອົາໃກ້ຕຽງກໍໄດ້ ໄປ ເປັນຫຍັງດອກ ເອົາບັງຫວາກັ້ນໄວ້ ນັ່ງໃນຊົງ ສະບາຍດີເດີເນາະ. ເຫັນເບິດຢູ່ເນາະ ເຫັນ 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 ໂອເຄ ໄດ້ ໄດ້ ໄດ້. ສະບາຍດີເດີພີ່ນ້ອງເດີ ສະບາຍດີ ສະບາຍດີເດີ ໄຟສ່ອງໜ້າແດ່ເດີ. ສ່ອງມາໂລດ ສ່ອງມາໂລດ ບໍ່ເປັນຫຍັງ ສ່ອງຮອດໃຈຂ້ອຍພຸ້ນ. ມັນເປັນແນວໃດດຽວນີ້ຕິ? ມັນລົ້ມລະລາຍເລີຍດຽວນີ້ ເມື່ອຍ ເມື່ອຍ ບໍ່ຮູ້ວ່າເກີດຫຍັງຂຶ້ນກັບຊີວິດຂ້ອຍຊ່ວງນີ້. ເອີຍ ຊ່ວງມໍລະສຸມອີ່ຫຼີເນາະ ແມ່ນ ພີ່ນ້ອງເອີຍ. ເອົາ ສະບາຍດີເດີພີ່ນ້ອງເດີ. ໂດຍ ສະບາຍດີພີ່ນ້ອງ ກັບຊ່ອງພໍ່ນ້ອງຢູລິ Channel ພີ່ນ້ອງ ເປັນຊ່ອງໃໝ່ຂອງບ່າວລີເນາະ ກໍໄດ້ເວົ້າເລື້ອຍໆແລ້ວແຫຼະ. ໃນຄລິບນີ້ກໍບ່າວລີມີແນວມາແຈ້ງພີ່ແຈ້ງນ້ອງ ພີ່ນ້ອງ ແຈ້ງ FC ເບິດສູ່ຜູ້ສູ່ຄົນ ມານັ່ງຢູ່ເຮືອນນ້ອງປັອບນີ້ແຫຼະ ຕອນນີ້ກໍໄດ້. ພໍດີຊ່ອງບ່າວລີ ແຕ່ກ່ອນຫັ້ນຊ່ອງບ່າວລີສາຍບຸນເປັນຊ່ອງຫຼັກ ຄົນຕິດຕາມ 300,000 ປາຍ ປິວ. ບາດນີ້ຕໍ່ມາເວລາຜ່ານມາປະມານ 20 ປາຍມື້ ຊ່ອງບ່າວລີສະພານບຸນ Channel ປິວ ຫາກະປິວໄປກີ້ນີ້ ນັ່ງກັບບ່າວຕຽງໄປໝາດໆຢູ່. ຄົນຕິດຕາມມື້ 90,000 ກວ່າ ພີ່ນ້ອງ ວ່າຊິດັນເພິ່ນໃຫ້ຮອດແສນໄວໆ ລຽບຮ້ອຍ ປິວອາດລາດ ພີ່ນ້ອງເນາະ. ເຫຼືອແຕ່ຊ່ອງນີ້ຊ່ອງດຽວບາດນີ້ ຄືຊ່ອງພໍ່ນ້ອງຢູລິ Channel ເນາະ ຄົນຕິດຕາມ 3,000 ປາຍໆ ຊິຮອດ 4,000 ແລ້ວແຫຼະ. ກໍບໍ່ຮູ້ຊິເວົ້າແນວໃດ ເວົ້າຮອດບໍ່ຢາກອອກ ບ່າວລີກໍ ຊ່ວງມໍລະສຸມ ເມື່ອຍເດ້ພີ່ນ້ອງ ຊິວ່າຫຍັງ. ຄືຊ່ອງຖືກປິດມາໃໝ່ໆໝາດໆນີ້ ກໍເລີຍຢາກມາແຈ້ງພີ່ແຈ້ງນ້ອງວ່າ ຕອນນີ້ໃຫ້ເຫຼືອຢູ່ຊ່ອງດຽວນີ້ບາດຫັ້ນນະ ຊິອັບລົງແຕ່ຊ່ອງນີ້ ຫຼືອາດຈະຟັງເບິ່ງກ່ອນ ຄັນວ່ານັ້ນກໍຊິຕັ້ງໃໝ່ອີກຊ່ອງໜຶ່ງນະ. ເສຍໃຈພີ່ນ້ອງເອີຍ. ເສຍໃຈບໍ່? ໂອ້ ຄືເຈົ້ານະ ເຈົ້າເວົ້າເປັນ. ເຈົ້າຮູ້ຢູ່ບໍ່ນ້ອງປັອບ? ເປັນມາຫາເຈົ້ານີ້ແຫຼະ ມາຫາຮອບແລກກໍຊ່ອງໃຫຍ່ຂ້ອຍປິວ. ແມ່ນ ອັນນີ້ກໍ ມາຫາຮອບນີ້ກໍຊ່ອງນ້ອຍປິວບາດນີ້. ແລ້ວຊິບໍ່ໃຫ້ບ່າວລີເຂົ້າມາອີກບໍ່? ຄືວ່າປິວດຸແທ້. ປິວດຸແທ້ວ່າຊັ້ນ. ເອີຍ ພີ່ນ້ອງເອີຍ ຊິວ່າແນວໃດ? ວ່າໂຕນີ້ນະ ມັນກໍຢູ່ໃນເກນທີ່ວ່າເຮົາແບບວ່າມັນກໍສ່ຽງໆຢູ່ແລ້ວນະ ພີ່ນ້ອງເນາະ. ໂດຍ ຮູ້ຢູ່ແລ້ວຕະກີ້ວ່າໂຕນັ້ນມັນປິວໄປແລ້ວ ໂຕນີ້ມັນກໍຕ້ອງສ່ຽງຫຼາຍ ເປີເຊັນມັນຫຼາຍນະ ເພາະວ່າເຊື່ອມເປັນເສັ້ນດຽວກັນ. ມັນມີຫຼາຍກໍລະນີທີ່ວ່າ ບໍ່ຕຽງກໍເຄີຍເຫັນໃຊ້ອີເມວດຽວກັນ ແຕ່ອີກຊ່ອງໜຶ່ງໄປ ອີກເມວໜຶ່ງກໍໄປຄືກັນ ອັນນັ້ນກໍໄດ້. ອັນນີ້ເຊື່ອມເປັນເສັ້ນດຽວກັນ ແຕ່ບໍ່ຕຽງກໍບໍ່ຄິດວ່າມັນຊິໄດ້ຫັ້ນແຫຼະ ຕະກີ້ເນາະ. ຂ້ອຍເຫັນບ່າວລີວ່າໃຫ້ອາຈານປອນແກ້ໃຫ້ຢູ່ ແລ້ວກໍບໍ່ຄິດວ່າມັນຊິເປັນອີກ. ເຮົາກໍເຫັນມັນຢູ່ມາເປັນ 20 ປາຍມື້ແລ້ວຫັ້ນນະ ມັນກໍຍັງຂຽວໄດ້ ເຮົາກໍບໍ່ຄິດວ່າມັນຊິເປັນຫຍັງ. ແມ່ນ ແລ້ວພໍມາປຶ້ງມາບັດນີ້ລຽບຮ້ອຍເລີຍ. ເສຍໃຈ ເວົ້າບໍ່ເປັນເລີຍ. ເວົ້າບໍ່ເປັນບໍ່? ໄຫ້ຫຼືເປົ່າ? ໄຫ້ບໍ່ເປັນ. ເຮັດໄດ້ແທ້ເນາະພີ່ນ້ອງ ມັນ ໂອ້ ມັນລົ້ມລະລາຍແຫຼະ ກໍຊິເວົ້າແລ້ວກໍໄດ້. ອຸດສ່າຕັດກ້ວຍມາໃຫ້. ແນ່ ຮະ? ໃຫ້ນ້ຳເອົາຕັດກ້ວຍມາໃຫ້ ມາໃຫ້. ໃຜເດີ ມາເມື່ອກີ້ນີ້ບອກວ່າ ຈອງເດີ ກ້ວຍ ກ້ວຍຫຍັງ ກ້ວຍຫອມບໍ່? ກ້ວຍໄຂ່. ອ້າຍຢູ່ບໍ່? ຄືກັນ ຈັກແມ່ນຜູ້ໃດ. ລາວກໍຊິຕັດກ້ວຍ ລາວກໍເສຍໃຈຄືກັນ ລາວກໍເວົ້າກັບລາວ ເຈົ້າຊິຕັດກ້ວຍໃຫ້ອ້າຍ ຕັດລະບໍ່ນະ? ຮຽບຮ້ອຍ. ຄືຕັດໄວແທ້ ຍັງບໍ່ທັນເມືອ. ກະເຫັນ ຢາກໃຫ້ອ້າຍເມືອໄວໆບໍ່? ບໍ່ແມ່ນ ມັນສຸກແລ້ວ. ມັນສຸກແລ້ວເດ້. ເພາະອ້າຍບອກວ່າຍັງບໍ່ທັນເມືອວ່າ. ກໍມັນສຸກແລ້ວ ເຮົາບໍ່ຮູ້ຊິເຮັດຫຍັງ. ມັນສຸກແລ້ວ ບໍ່ດີກໍເຫັນຢູ່. ໂອ້ ໂດຍ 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 ໂດຍ. ມີໝາກສຸກນຳ. ໂດຍ. ເຫັນ ສຸກ ມັນຕື່ນຄັກ. ຂະໜາດຜ່ານໄປຜ່ານມາເດ້ ຍັງເຫັນຢູ່ວ່າມັນສຸກເນາະ. ເພິ່ນວ່າຊິເອົາໄປກິນ. ຂ້ອຍບໍ່ໃຫ້. ເຈົ້າບໍ່ໃຫ້ ເອົາໄວ້ໃຫ້ອ້າຍ. ໂດຍ. ຈັກໜ້ອຍລາວຊິບໍ່ມາຫາເຈົ້າໄດ້ ໄປໄວ້ໃຫ້ອ້າຍ. ໃຫ້ເພິ່ນມັກຫຍັງ ຂ້ອຍດື່ມແລ້ວມັກຫຍັງເກາະ? ຮະ? ມັກນັດ. ມັກນັດ. ຄວາມໝາຍວ່າໄດ້ເວົ້າກັບອ້າຍແລ້ວ. ໂດຍ. ກໍຊິບໍ່ໃຫ້ ບັດນີ້ວ່າມັນຜິດ ບໍ່ມີສັດຈະບັດນີ້ ກໍເລີຍຈົ່ງໃຫ້ອ້າຍ. ແຕ່ວ່າຊ່ອງເຈົ້າ ໄກ່ນີ້ກໍຢ່າໄປຖ່າຍເດ້ ນັ້ນກໍໄດ້ ຮ້ອຍເດ້. ກີ້ນີ້ແມ່ນ້ອງແຕງຈິງເອົາມາຫຼັບໆໆຢູ່ ເປີດວ່າໃສ່ຮອດໄກ່ກໍບໍ່ໄດ້ ບໍ່ໄດ້ເດ້. ເອົ້າ ເນາະ ເຫັນບໍ່ຊ່ອງເບົາ ແຕ່ວ່າຍາວກໍແດງສອງເທື່ອ. ເຫັນບໍ່ຊ່ອງໝໍຍາວນະ? ນີ້ ເຮົາກິນໄກ່ເມື່ອກີ້ນີ້ເດ້. ຮະ? ຫາຢູ່ແມ່ນບໍ່? ຊີ້ນມັນບໍ່ເປັນຫຍັງລະ ເອົາໂຕມັນນີ້ນະ ບິນບາບໆນີ້ນະ ກິນຊີ້ນມັນນະບໍ່ເປັນຫຍັງ. ກິນມັນບໍ່ໄດ້ຄືກັນ ຕາຍເລີຍ. ຄິດໄປເບິດເລີຍ ຢູທູບເພິ່ນແບບເຄັ່ງຄັດແຮງອີ່ຫຼີພີ່ນ້ອງ ໃນຊ່ວງ ບໍ່ໄດ້ວ່າຊ່ວງນີ້ ຊ່ວງໜ້າຕໍ່ໄປກໍຊິ ແຮງຊິຍາກ ແຮງຊິຍາກໄປ. ມີແຕ່ພຸ້ນແຫຼະ ກໍຫາສ້ອມລົດສ້ອມລາງລົດໄຖໄວ້ ເຮັດນາ ເພື່ອພັກໃຈຢູ່ເຮືອນ. ໄດ້ສາເນາະ ຈັກກໍເວົ້າແຫຼະ ກໍຢ່າລະ ດ້ວຍຄວາມທີ່ເຮົາ ໃຈເຮົາມັກ ແລ້ວກໍຊ່າງນະພີ່ນ້ອງ ເຖິງມັນຊິລົ້ມເບິດສອງກໍຍັງ ເຮົາກໍຕັ້ງມາໃໝ່ໄດ້ ເຮົາຍັງບໍ່ຕາຍ ເອົາ ເວົ້າງ່າຍໆ ເອົາ ເຮົາຍັງມີແຮງສູ້ຢູ່ ກໍຊ່າງມັນເຖາະ. ແຄ່ວ່າຄລິບນີ້ຢາກມາແຈ້ງພີ່ແຈ້ງນ້ອງເທົ່ານັ້ນແຫຼະ ວ່າຊ່ອງບ່າວລີຫັ້ນໄປເບິດສອງແລ້ວພີ່ນ້ອງ ຊ່ອງຫຼັກທີ່ສ້າງມາ 4-5 ປີ ຄົບຮອບ 5 ປີ ຫວ່າງບໍ່ກີ່ມື້ທີ່ຜ່ານມານີ້ 5 ປີເດ້ພີ່ນ້ອງ ຜູ້ຕິດຕາມເພິ່ນຊິຮອດ 2-3 ແສນກະ ໂດຍ ແລກໆກໍບ່າວລີເຮັດຢູ່ໄທ ແລ້ວກະໄດ້ທາງບ່າວຕຽງນີ້ແຫຼະຜັກດັນໃຫ້ ກໍຈັ່ງໄດ້ມາຮອດຊຸມື້ນີ້ ຍັງມີຕົວຕົນໃນໂລກອອນລາຍ ໃນໂລກໂຊຊຽວ ພີ່ນ້ອງກໍຈັ່ງຮູ້ຈັກແດ່ຫັ້ນນະ. ກະບ່າວລີຕັ້ງຊ່ອງໃໝ່ມາກໍບໍ່ດົນ ກໍຖືວ່າພໍ່ແມ່ພີ່ນ້ອງກໍໃຫ້ກຳລັງໃຈຫຼາຍຢູ່ ຜູ້ຕິດຕາມກໍ 3,000 ປາຍແລ້ວເດ້ ແລ້ວກໍຜ່ານ ແປັບດຽວກໍຜ່ານໄດ໋ພີ່ນ້ອງ ແປັບດຽວກໍຜ່ານ ຖືວ່າບ່າວລີຕັ້ງຊ່ອງໃໝ່ ມີແຕ່ວ່າຜູ້ຕິດຕາມເຮົາມັນກໍໃຊ້ເວລາດົນຫັ້ນແຫຼະ ເພື່ອມັນຊິມາໃໝ່ໄດ້ ບໍ່ເປັນຫຍັງດອກພີ່ນ້ອງ ຜູ້ຕິດຕາມເນາະ ພໍແຕ່ເບິ່ງຄລິບກັບໂຄສະນາໃຫ້ນະ ພໍໄດ້ເງິນ. ໂດຍ ພີ່ນ້ອງເບິ່ງໃຫ້ຜູ້ຕິດຕາມໜ້ອຍໆ ຄົນເບິ່ງຫຼາຍໆກໍໂອເຄນະ. ຄົນບໍ່ໄດ້ກົດ ໄດ້ຄືກັນເນາະ. ຫື ບໍ່ກົດເລີຍ ຝ່າມືໃສ່ໂລດ ໄປກົດລະຜູ້ອື່ນອີກເດ້. ອາດຈະຍັງນະ ຜູ້ໃດບໍ່ກົດກໍໃສ່ໂລດບາດນີ້ ເຈົ້າໄປບອກໂລດໝູ່ເຈົ້າ ເບິ່ງໃຜກົດລະບໍ່ກົດ. ບໍ່ກົດໃສ່ໂລດ ຄ້ອນໃສ່ໂລດ ໄປເບິ່ງ ໄປໃຫ້ໝູ່ກົດນຳຄືກັນ. ໝູ່ເອົາເສື້ອມາໃຫ້ເດ້ ກົດໃຫ້ແດ່ເດີ. ໄປບອກເພິ່ນແດ່. ໂດຍ. ບໍ່ໃຫ້ ວ່າຊ່ອງບ່າວລີລົ້ມລະລາຍແລ້ວ. ລົ້ມລະລາຍ ກໍລົ້ມລະລາຍດີເດ້. ແມ່ນຄວາມນັ້ນແຫຼະເນາະ. ມີລູກນ້ອງເພິ່ນຢູ່. ກໍມັນປິວທັງສອງວະ ແລະ ເອົາໂລໂກ້ກ້າວແລ້ວນ້ອງເອີຍ ດຽວນີ້ປະກາດໂລດ. ນີ້ໂລໂກ້ກ້າວຄືໂລໂກ້. ໂອ້ ເຜື່ອເບິດໃນບ້ານຫຼາຍຄົນຢູ່ໃດ໋. ເນາະ ຊ່ອຍກັນບໍ່? ປານນັ້ນຕິ. ເກືອບໝື່ນພຸ້ນຈັກ. ເດືອດຢູ່ແລ້ວ ເດືອດຮ້ອນຊາວບ້ານ. ກົດຕິດຕາມໃຫ້ກໍບໍ່ເບິ່ງໃຫ້ກໍຄືເກົ່າຫັ້ນແຫຼະ. ມີແຕ່ແນວທີມງານເຮົາເບິ່ງຊ່ອຍກັນ ພີ່ນ້ອງເຮົາຊ່ອຍກັນແຊແຫຼະ ຊ່ອຍກັນໄລກັນແຊແບບນີ້ແຫຼະ. ກົດແຊບໍ່ໄດ້. ເຮັດໄດ້ກໍປິວແລ້ວພີ່ນ້ອງເອີຍ. ແມ່ນ. ຄືຊ່ອງນະ ບໍ່ແມ່ນວ່າປິດຖາວອນ ຄືບໍ່ໃຫ້ເຮົາລົງຄລິບລົງຫຍັງເລີຍ ມັນບໍ່ແມ່ນ ແຕ່ວ່າຄືມັນບໍ່ໃຫ້ເຮົາລົງໂຄສະນາ ກໍຄືປິດໂຄສະນາເຮົານັ້ນແຫຼະ. ໂຄສະນາເຮົາລົງຊ່ອງບໍ່ໄດ້ ໂຄສະນາລົງຊ່ອງບໍ່ໄດ້ກໍບໍ່ແຕກຕ່າງກັບເຮົາເຮັດງານແລ້ວບໍ່ໄດ້ເງິນ ເຮັດງານໃຫ້ຟຣີນະ ມັນກະບໍ່ມີຄວາມໝາຍຫຍັງນະພີ່ນ້ອງເນາະ. ຄືເຮົາຂຶ້ນມາເຊໂປນນີ້ກໍເຕີມນ້ຳມັນເທື່ອລະລ້ານສອງລ້ານ ມັນຖ່າຍຄລິບແລ້ວບໍ່ໄດ້ເງິນ ຊິເອົາໃສ ຊື້ເຄື່ອງຊິມາຝາກມາຕ້ອນພີ່ຕ້ອນນ້ອງອີກບໍ່ມີ. ແມ່ນ. ກໍ ໂອ້ ຫຼາຍຢ່າງພີ່ນ້ອງເອີຍ ມັນກໍຕ້ອງ ນັ້ນແຫຼະ ມັນຄິດໜັກຕົວນັ້ນແຫຼະ. ມັນບໍ່ມີຄົນເບິ່ງ ບໍ່ມີຄົນຕິດຕາມ ກໍຖືວ່າເປັນໄຖນາ ບໍ່ມີແລ້ວ. ນ້ອງປັອບເພິ່ນແນະນຳ ເຂົາເວົ້າຢູ່ເມື່ອຍ ເຂົາເວົ້າຢູ່ເມື່ອຍ ເມື່ອຍເນາະ. ເຊື່ອຂ້ອຍບໍ່? ໄດ້ຢູ່ ໄດ້ຢູ່. ໃສ່ຫົວຫັ້ນ ໃສ່ຫົວເນາະ. ຄືເຈົ້າ ແປັບໜຶ່ງເດີ. ສ້າງມາກ່ອນບ້ານກ່ອນເມືອງບໍ່ໄດ້ເປັນຫຍັງຕິ. ກໍບໍ່ທັນໄດ້ເວົ້າຮອດຫູ. ນີ້ໄດ໋ ນີ້ ມາໃຫ້ເບິ່ງດູ ມາເບິ່ງ ດູ ໃຫ້ເຈົ້າເບິ່ງເດີ. ເຈົ້າແອບຟັງຢູ່ຈັກ. ບໍ່ແມ່ນແອບຟັງ ມັນເຕືອນມານີ້ ຂ້ອຍຍື່ນອຸທອນໄປແລ້ວ. ອີກເທື່ອດຽວ. ວ່າໄດ້ເກີດ ອ້າວ ນີ້ ຢູ່ເທື່ອດຽວບໍ່? ໃຊ່ບໍ່ ຫາຍແລ້ວບໍ່? ໂອ້ຍ ເຂົ້າໄປໃນຮູບໂປຣໄຟລ໌ຊັ້ນ. ເດ້ ເຕືອນ. ແຕ່ວ່າຂ້ອຍຍື່ນໄປແລ້ວ ຂ້ອຍເຮັດນັ້ນໄປແລ້ວ ມັນໃຫ້ເວລາ ມັນໃຫ້ ຖ້າບໍ່ເຮັດຜິດກົດອີກເລີຍນະ ອີກປະມານ 2 ເດືອນນີ້ແຫຼະ ເຫຼືອອີກ 2 ເດືອນ ມັນກໍຊິເອົາໂຕແຈ້ງເຕືອນນີ້ອອກ. ຖ້າເຮັດຜິດອີກ ເຮັດຜິດອີກເທື່ອດຽວ ຍັງນະ. ເທົ່າໃດເອີຍ ເທົ່າໃດເອີຍ? ມາພີ້ ມາພີ້ ມາ. ເຄືອບໍ່? ເອົາ ບໍ່ເປັນຫຍັງ. ເອົາ ແນວໃດກໍຊ່ອຍຄືເກົ່າ. ບໍ່ໄດ້ຈັກລຳບາກລຳບົນເນາະ. ໂອເຄ ໂດຍ ໂດຍ. ບໍ່ຮູ້ນຳເນາະ ບໍ່ຮູ້ນຳເນາະ. ບໍ່ຮູ້ແລ້ວ ເຮົາທຳມາຫາລ້ຽງ. ນີ້ຄືລະເມີດຫຼັກເກນຊຸມຊົນ. ແມ່ນ ລະເມີດຊຸມຊົນໂລດໄດ໋. ແມ່ນໆ. ບໍ່ແມ່ນວ່າຂອງຫຼິ້ນໆໄດ໋. ໂຕຊຸມຊົນນີ້ແຫຼະສຳຄັນ. ລະເມີດຫຼັກເກນຊຸມຊົນກໍແວັບແບບດຽວນັ້ນແຫຼະ ນີ້ ນີ້ ນີ້. ຍັງເຫຼືອອີກເທື່ອດຽວນີ້ຂອງຂ້ອຍນະ ເຫຼືອອີກເທື່ອດຽວ. ຄັ້ງດຽວ ອີກຄັ້ງດຽວ. ກໍມາອີກຄັ້ງ ໄປເລີຍ ໄປເລີຍ. ກໍບໍ່ເລີຍດອກ ແຕ່ 7 ມື້. ຍັງຕົວນັ້ນອີກ 7 ມື້ ແລ້ວກໍມາອີກຄັ້ງສອງກໍເທົ່າໃດ ເຄິ່ງເດືອນບໍ່ ແລ້ວກໍນີ້ແຫຼະ ຄັ້ງທີສາມນີ້ແບບບໍ່ຫຼີ ຄັ້ງທີສາມກໍ 3 ເດືອນ ເດ້ນີ້. ແຕ່ວ່າເພິ່ນມານັກຟຸດບອນແມ່ນເຕືອນແລ້ວເນາະ ໃບແດງ. ແມ່ນ. ໃບເຫຼືອງເພິ່ນນີ້ ປະມານນີ້ເນາະ. ຍື່ນອຸທອນຫຼັກເກນຊຸມຊົນ ເລື່ອງລິຂະສິດໄມ່ມີ ແຕ່ວ່ານີ້ເພິ່ນໃຫ້ພາກັນໃສ່ກັບນ້ອງເມກ ນັ້ນກໍ ລິຂະສິດນີ້ຍັງທຳມະດາ ອາຈານເພິ່ນກໍເວົ້າຢູ່ ລິຂະສິດເພງນີ້ທຳມະດາເດ້ ປະທານເດ້. ໂດຍ. ບໍ່ຮຸນແຮງ. ຍັງບໍ່ປານໃດ. ບໍ່ຮຸນແຮງສຳລັບກົດຊຸມຊົນ ຜິດກົດຊຸມຊົນ. ລະເມີດຫຼັກເກນຂອງຊຸມຊົນ ມີຜົນຢູ່ ຕອນນີ້ກຳລັງມີຜົນຢູ່ນະ. ຄຳຄືຄົນກະກຳລັງລໍລົງອາຍານະ ກຳລັງລໍໃຫ້ ກຳລັງປະກັນໂຕຢູ່ຕອນນີ້. ຢູ່ໃນຊ່ວງ ລໍສານຕັດສິນ ເຈົ້າຊິຈຳຄຸກເປັນສິ ໂອ້ຍ ໄດ້ເປັນເບິດຫັ້ນແຫຼະ. ຈັກເປັນຊິດີ. ພີ່ນ້ອງເອີຍ ບໍ່ແມ່ນວ່າຊິລອດຈັກນາຍເດ້ ແຕ່ຂອງຂ້ອຍນີ້ນະ ໄປເບິ່ງໂຕມັນຜິດນີ້ ມັນບໍ່ໄດ້ແມ່ນຜິດໂຕ ມັນບໍ່ໄດ້ຜິດໂຕໃໝ່ເດ້. ມັນຜິດໂຕເກົ່າ ໂຕເກົ່າແຕ່ ຕ່ເຮົາໄປຖ່າຍເດັກນ້ອຍເດັກແນວຕະກີ້ພຸ້ນ ໂອ້ ແຕ່ໃໝ່ພຸ້ນ ແຕ່ຄາວຫຼາຍປີພຸ້ນ ລະບົບເພິ່ນຕວດສອບໃໝ່ ແມ່ນ ລະບົບຕວດສອບໃໝ່ ເພາະ ແມ່ນ ເພາະ ແຕ່ວ່າມັນແກ້ຍາກແຫຼະ ໄປແບບໃດ ໄປຕວດສອບຕົວເກົ່າ ຄຳບໍ່ໄລ່ລົບອອກເບິດ ຄລິບອອກເບິດ ພຸ້ນຈັ່ງຊິໄດ້. ແຈ້ງຢູ່ບໍ່ບັດນີ້ ເຮັດຄລິບໃໝ່? ຮະ? ບໍ່ແຈ້ງແນ່ເນາະ ບໍ່ໄດ້ແຈ້ງ ບໍ່ໄດ້ຈັກເດ້ ແຕ່ຊ່ອງຂ້ອຍກໍ ຄຳວ່າມັນຊິໄດ້ກໍແມ່ນເຮົາໄດ້ລົບຄລິບ ຢ້ານໄດ້ລົບຄລິບພໍສົມຄວນ. ໄດ້ຍິນວ່າບໍ່ໃຈ ກໍຄືວ່າລົບແລ້ວ ບໍ່ໃຈ ລົບເບິດບໍ່? ລົບ ເກືອບເບິດ ກ່ຽວກັບເດັກ ແຕ່ຄຳວ່າບໍ່ໄດ້ກໍຊິສົ່ງຖາມລາວ ວ່າລາວກູ້ຄືແທ້ໃດ ບັດມັນຊິຮອດ ກໍຈຳເປັນຕ້ອງໄດ້ລົບ ຖ້າມັນຈຳເປັນກໍຕ້ອງໄດ້ລົບແຫຼະ ຄລິບ 4000 ກວ່າຄລິບ ຄລິບໃຜຄລິບຢາ ເອົາງ່າຍເນາະເຮີ້ຍ ຍາກແລ້ວ ເລີ່ມຍາກ ຍາກທຸກສິ່ງທຸກຢ່າງແລ້ວບາດ ຢູທູບນີ້ກໍໄດ້ ບໍ່ແມ່ນງ່າຍໆ ຄັນນ້ຳມັນກໍແພງຂຶ້ນ ກໍບໍ່ແມ່ນວ່າຊິໄດ້ເງິນຫຼາຍຂຶ້ນໄດ໋ ແຮ່ງໜັກກວ່າເກົ່າບາດ. ໜັກໄປມື້ໜ້າຕິ ກຳລັງຊິກັບໄປສູ່ພາວະເດີມນະ ເຮັດໄຮ່ໄຖນາເຮົາພຸ້ນແຫຼະ ໃສ່ເບິ່ງໃຫ້ພີ່ນ້ອງເບິ່ງກ່ອນ ນີ້ ພີ່ນ້ອງເອີຍ ແບບບໍ່ເຫັນເນາະ ນີ້ ເບິ່ງຄັກໄດ໋ ເຫັນຢູ່ບໍ່ ອະໄລ ເຫັນຢູ່ ຄືຊ່ອງເບົາລີ ໄປລະ ໜ້າລາຍໄດ້ເພິ່ນ ແມ່ນລະ ເຮົາໄດ້ພິຈາລະນາແລ້ວວ່າຊ່ອງຂອງຄຸນໄມ່ມີສິດການສ້າງລາຍໄດ້ອີກຕໍ່ໄປ ຮຽບຮ້ອຍ ຖ້າແບບນີ້ລະ ຕຽມໂຕໂລດ ຖ້າຊ່ອງໄປພໍ້ແບບນີ້ລະ ພີ່ນ້ອງເອີຍ ໂອ້ ນີ້ຄືວ່ານະ ບໍ່ດີ ຂະໜາດວ່າສ້າງສຳຮອງໄວ້ຢູ່ເດ້ນີ້ເນາະເອີຍ ສຳຮອງ ແຕ່ວ່າຂ້ອຍເຊື່ອມອັນດຽວກັນເດ້ ປະເດັນ ເຊື່ອມ ຜິດແຕ່ຕົວນັ້ນ ແມ່ນ ບໍ່ ສຳຮອງກໍເອົາບັນຊີດຽວກັນນະ ຕົວເກົ່າເນາະ ເອົາບັນຊີດຽວກັນ ເອົາເອເຈນດຽວກັນ ປະໝາດແນ່ ຖ້າວ່າແຍກຕ່າງຫາກ ບໍ່ເປັນຫຍັງ ເນາະ ໜ້າຈະໄດ້ຢູ່ ລອງເບິ່ງນີ້ ຂ້ອຍແຍກຕ່າງຫາກນີ້ ທີ່ວ່າຕັ້ງຢູ່ນະຕອນນີ້ ແມ່ນໆໆ ບໍ່ຮູ້ວ່າຊິໄດ້ມີບັນຫາບໍ່ ໄດ້ຢູ່ດອກ ໜຶ່ງ ແຕ່ນັ້ນກໍເຈົ້າໄປໂກນຫົວຊະ ຕັດຜົມ ບວດ ບວດບໍ່? ບໍ່ ບໍ່ແມ່ນບວດນະ ເຮັດເປັນຄົນໃໝ່ເລີຍນະ ເອົາ ບໍ່ໃຫ້ ບໍ່ໃຫ້ AI ຈຳໄດ້ບໍ່? ບໍ່ໃຫ້ AI ຈຳໜ້າເຮົາໄດ້ ກໍໃຫ້ຈົ່ງໜວດໄວ້ ຄືໜວດນີ້ ຄືຢູ່ ເອົາເນາະ ແມ່ນ ບໍ່ໃຫ້ມັນພ້ຽນໄປຈາກນັ້ນເຮົາເດ້ ໃສ່ໝວກກໍໄດ້ ໂກນຫົວນຳບໍ່ຢາກປານໃດ ຈົ່ງໜວດ ໄຄຢູ່ເນາະເຖົ້າ ແມ່ນ ໄຄຢູ່ເດ້ ພໍໄດ້ຢູ່ ໄວນີ້ ນ້ອງປັອບແລ່ນເດ້ ຫົວເຫຼື້ອມໝັບໆ ຫຍອກອີກແລ້ວພີ່ນ້ອງເນາະ ໃສ່ເສື້ອສີເຫຼືອງມາ ກໍຢ້ານແຕ່ AI ຊິຈື່ແຕ່ສຽງລາວຫັ້ນນະ ບໍ່ ສຽງ ຄົນທົ່ວໂລກເດ້ ບໍ່ຫຼາຍ ທົ່ວໂລກປະຊາກອນເຮົາມີຈັກຮ້ອຍລ້ານຄົນ ໂດຍ ລາງເທື່ອບັດນີ້ມັນກະອາດຈະບໍ່ປານນັ້ນຕິ ບໍ່ເປະປານນັ້ນຕິ ມັນຈະເນາະ ສຽງຈັກສຽງໄປສຽງຢານະ ນີ້ແຫຼະຄືກັນ ສຽງວ່າລີບໍ່ດີ ໂດຍ ຕ່າງແຕ່ສຽງຫົວ ໂດຍ ຄືກັນ ມັນຄ້າຍ ຕ່າງແຕ່ສຽງຫົວຫັ້ນແຫຼະ ຕົວນີ້ຊິຫົວດັງໜ້ອຍໜຶ່ງ ໃຜຫົວ ໃຜຫົວດັງ ຜູ້ນີ້ ຫົວດັງ ໂອ້ຍເນາະ ຈັກແຫຼະ ຊົງໂລງຊິງເລງແລ້ວບາດນີ້ ຂະໜາດວ່າຊ່ອງໃຫຍ່ປິວກໍຍັງແບບເຮົາ ມັນວົງໆ ມັນແບບຄືຄົນເມົາເຫຼົ້ານະ ແຕ່ຍັງກໍໄປ ໄປຂຶ້ນເໜືອລ່ອງໃຕ້ໄປ ບັດນີ້ຊ່ອງເຫຼືອແຕ່ຊ່ອງນ້ອຍບັດ ເຈົ້າຍັງໄຄຢູ່ ຍັງມີຊ່ອງສຳລອງ ຂ້ອຍຄັນໄປແລ້ວເລີຍເດ້ຂ້ອຍ ຊ່ອງດຽວ ຊ່ວງຫວ່າງໜຶ່ງນີ້ ທີ່ຕິດກະຊົງຕາມໃນກຸ່ມນະ ຂອງຂ້ອຍທີ່ວ່າມັນອັບໃໝ່ເດ້ ຂ້ອຍຍັງວ່າມັນເດ້ງຂຶ້ນມາ ແລ້ວໄດ້ແລ້ວເນາະ ໄດ້ແລ້ວບັດນີ້ ເພິ່ນວ່າ ເອົ້າ ສົ່ງຫາອາຈານລາວວ່າ ບໍ່ແມ່ນມັນປິດການສ້າງລາຍໄດ້ເຈົ້າແລ້ວບໍ່ຈັກ ນັ່ງແຫຼຢູ່ບາດນີ້ຢູ່ໂຮງຮຽນນະ ເຮັດຫຍັງບໍ່ຖືກບາດນີ້ພີ່ນ້ອງ ມືກຸມຂະໝັບຢູ່ຊີ້ແຫຼະ ຊິຂຶ້ນມານີ້ລະ ຂຶ້ນມາເຊໂປນມານ້ອງປ້ອມ ນັ່ງພິຈາລະນາຢູ່ບາດ ແມ່ນບໍ່ ໂທຫາຂ້ອຍວ່າຢ້ານບໍ່ໄດ້ຂຶ້ນເດີ ແມ່ນບໍ່ໄດ້ ເອົາດີເດ້ພີ່ນ້ອງເອີຍ ຖ້າໄປບໍ່ຖືກບໍ່ຮູ້ຄືເວົ້າຫັ້ນແຫຼະ. ແມ່ນ ມັນລົດມືດແປດລ້ານບາດ. ຮູ້ແລ້ວ ຂ້ອຍນະຮູ້ເບິດແລ້ວ. ປາດໂທ້ ຊ່ອງດຽວບໍ່ພໍ ສອງຊ່ອງບາດນີ້. ມັນກັບຄືນມາໄດ້ປົກກະຕິ ໂຕເອັດໂຕຫຍັງກໍບໍ່ມີເລີຍບັດນີ້ ກໍຊິວ່ານັ້ນນະ ບໍ່ມີເລີຍ. ຂອງບ່າວແກ້ວວ່າຫຍັງກໍເປັນຊ່ວງໜຶ່ງນະ. ນັ້ນໃຄຢູ່ ລະບົບມັນເອີເລີ ແມ່ນ ລະບົບເອີຊື່ ຄືຄວາມທີ່ແບບວ່າເຮົາກໍຢ້ານນະ. ເອີເລີຍັງໃຄຢູ່ ກໍມັນລົງຄລິບບໍ່ໄດ້ 7 ມື້ກໍຜ່ານມາກ່ອນແລ້ວ. ຍັງທຳມະດານະ ຊິວໆເລີຍ ຄັນໂດນສ່ຳນັ້ນ. ແລ້ວກໍຄືມີກອກສອງຢູ່ບໍ່? ບ່າວຈັນກອກສອງເນາະ. ບ່າວຈັນກອກສອງ. ບ່າວຈັນກໍໂດນສອງເທື່ອເດ້ ລົງຄລິບບໍ່ໄດ້ 7 ມື້ ເທື່ອສອງ 14 ມື້ບໍ່? ແມ່ນ. ເອີ 14 ມື້. ຖ້າມີກອກສາມກໍ 3 ເດືອນຄືກັນນະ. ຢ້ານຈັ່ງໃດ ຄັນລາວໂດນອີກບັດນີ້ກໍບໍ່ຮູ້ຄືກັນ. ມີກອກສອງ ສາມ ມີຫຍັງກໍເນາະ ຄືວ່າ 2 ເດືອນບໍ່ 90 ວັນ. ມັນເຕືອນມາ 3 ເດືອນ 90 ວັນ. ໂອເຄ ອີຫຍັງວະ ມີມາລອບແລກສີນ້ຳເງິນບໍ່ ລາວວ່າ ມາລອບສອງສີມ່ວງ ມາລອບສາມສີຫຍັງລາວວ່າ ສີມ່ວງຫຼືສີແດງ ແຕ່ກໍຈຳບໍ່ໄດ້ແຫຼະ. ມັນປິວເລີຍລາວວ່າ ອາດຈະຍັງນັ້ນຢູ່ລາວວ່າ ຢູ່ໃນລອບກອກສອງຢູ່. ຖ້າວ່າມັນຮຸນແຮງອີ່ຫຼີ ຄືມັນຊ່ອງເຮົາບໍ່ເຫັນເລີຍ ຍົກອອກເລີຍ ຄືຊ່ອງໄອ້ດັງໆເດ້ ແຈັກແປໂພຫັ້ນເດ້. ຊ່ວງໜຶ່ງກໍລາວໄດ້ຂ່າວລາວຢູ່ ລາວໄປຫຼິ້ນປືນບໍ່ ຈັບປືນນີ້ແຫຼະ ຕຳນັ້ນນະ ແມ່ນໄປເລີຍ ຊ່ອງ 4-5 ລ້ານບໍ່ ແຮງໜັກເລີຍໂຕນັ້ນ ຜູ້ຕິດຕາມ. ເອີ ຕຽງກັນນີ້ 970,000 ເລີຍ. ເອີ ຊິເຂົ້າລ້ານນີ້ ປັກນີ້ກໍ ເຂົ້າລ້ານແລ້ວ ແຕ່ກໍບໍ່ໄດ້ກ່ຽວດອກພີ່ນ້ອງເອີຍ ບໍ່ໄດ້ກ່ຽວເທົ່າໃດກໍ ແມ່ນໆ ບໍ່ໄດ້ຢ້ານ ບໍ່ໄດ້ຢ້ານ ຊ່ອງຫຼາຍກວ່ານີ້ເຂົາເຈົ້າກໍປິດມາເບິດແລ້ວ. ເອີ ຊິນັ່ງເວົ້າແຕ່ເຮົາເອງກໍໃຜຊິເບິ່ງເນາະ. ໂດຍ. ຂຽນກັນຫັ້ນແຫຼະ ມື້ໜ້າເວົ້າເຈົ້າ ມື້ໜ້າເວົ້າກ່ອນ ຖ່າຍເດັກນ້ອຍກໍບໍ່ໄດ້ ຖ່າຍຫຍັງກໍບໍ່ໄດ້ ຍັງນັ່ງຂຽນກັນເວົ້າກັນ. ນີ້ຊ່ຳນີ້ໄດ້ຢູ່ ນີ້ກໍຍາກເບິດໂດຍ ຊ່ຳນ້ອງປັອບທຳມະດາຢູ່ ເນຍ ຊ່ຳເດັກນ້ອຍ ຍາກແທ້ ໆ ຄິດວ່າຖ່າຍເດັກນ້ອຍຄູ່ມື້ນີ້ປິດຄອມເມັນແລ້ວໃດ໋. ເອີ ແມ່ນ ບໍ່ຂຶ້ນນະ. ບໍ່ຮູ້ວ່າເປັນຫຍັງຄືກັນ ສ່ຽງຄືກັນເບິດແຫຼະ ບໍ່ຕຽງ ຊ່ອງບໍ່ຕຽງກໍເຮັດກ່ອນບ້ານກ່ອນເມືອງ ກໍສາທຸບຸນຄຸນຢູ່ພີ່ນ້ອງເອີຍ. ເປັນຫຍັງໄດ້ ກໍຍັງພໍໄດ້ຢູ່ ສຳມະປີສຳມະພັນນີ້ແຫຼະ ບໍ່ຕຽງຖ່າຍນະ ເວົ້າຂໍໂທດຂໍອະໄພນຳ ຕັ້ງແຕ່ລຸ້ນບ່າວນຸ່ງຈົນທ້ວງວະ ລາວເລື່ອນເບິ່ງຄລິບເກົ່າທີ່ ຂອງອັນຍາຍແຕວ ສາວແຕວ ແມ່ນ້ອງຕຸກນ້ອງແຕນີ້ແຫຼະ. ໂດຍ. ເອົານົມປືດໃຫ້ລູກກິນ. ເອີ ແມ່ນໆ ເອີ ລວດຕະກີ້ກໍອີ່ຫຼີແລ້ວນະຮະ ລາງເທື່ອເຮົາມັນສະຕັອກບໍ່ທັນນະ ລາງເທື່ອມັນເຫັນແບບວ່າເລັກໆນ້ອຍໆນີ້ ເອົາເລີຍ. ດຽວນີ້ບໍ່ໄດ້ແລ້ວ ດຽວນີ້ມັນໜ້ອຍດຽວກໍພໍ. ເຂັ້ມງວດເດ້ ເຂັ້ມງວດແຮງ. ອັນນີ້ກໍຍັງວ່າ ໂອ້ ຂ້ອຍກໍແດງໄປແລ້ວເທື່ອໜຶ່ງ. ແດງຊື່ທຳມະດາ ແດງ ເຮົາ ແມ່ນມັນລົບຄລິບເຮົານະທຳມະດາຢູ່ ຖືວ່າຖືກສອງສາມເທື່ອກ່ອນນະ ຄລິບແດງເປັນນຳ. ໂອເຄ ຢ່າລະ ພີ່ນ້ອງເວົ້າໄປຫຼາຍກໍຈຳເຈເລື່ອງເກົ່າ ມີແຕ່ແນວນັ້ນແຫຼະ ເຫຼືອຊ່ອງດຽວ ບໍ່ລີບັດ ສູ້ໆຕໍ່ໄປເນາະ. ມີແຕ່ນ້ອງເນາະ ຝາກພີ່ນ້ອງແດ່ ພີ່ນ້ອງເອີຍ ໄປເບິດແລ້ວ ເຫຼືອ 3000 ເດ້. ແມ່ນ ເຫຼືອ 3000 ກວ່າຄົນ ຍັງດີວ່າພີ່ນ້ອງເພິ່ນກໍເບິ່ງໃຫ້ຢູ່ເດ້ ຊ່ອງນີ້ ໂດຍ ເພິ່ນກໍຕິດຕາມໃຫ້ຢູ່ ຊ່ອງທີ່ຖ່າຍຢູ່ຕອນນີ້ແຫຼະ. ອັນນັ້ນແຫຼະເດີ ນ້ອງປັອບເດີ. ມື້ແລງກໍອາບນ້ຳອາບໃນ ກິນເຂົ້າແລ້ວກໍໄປຖືໂທລະສັບຍ່າງມ່ວນຢູ່ບ້ານ ກົດ ກົດດຽວນີ້. ຊ່ອງພໍ່ນ້ອງຢູລິເດ້. ແມ່ນ. ເອີ ຝາກກໍໄດ້ປັອບ ກົດຫຼືບໍ່ກົດ? ບໍ່ກົດ ລະວັງ. ບໍ່ຫຍອກເດີພີ່ນ້ອງ. ກິນຢູ່ບໍ່ນີ້? ເຈົ້າກິນຢູ່ບໍ່? ມີແລ້ວ. ຮະ? ມີແລ້ວ. ເອີ ມີແລ້ວກໍເອົາໄວ້ໄປເຮືອນ. ໄປ ມີແຕ່ແນວນັ້ນແຫຼະຊະເນາະ. ໄປແລ້ວ. ໂດຍ. ຝາກພີ່ຝາກນ້ອງນີ້ເດີພີ່ນ້ອງເດີ ເບິ່ງແຍງຊ່ອຍກັນຫັ້ນແຫຼະ ຢ່າງໜ້ອຍກໍຊ່ອຍເບິ່ງ ຊ່ອຍກົດຕິດຕາມ ຊ່ອຍກົດໄລກົດແຊແດ່. ໂດຍ ຢ່າງໜ້ອຍກໍພໍໄດ້ຄ່ານ້ຳເມືອກນ້ຳມັນນັ້ນແຫຼະ ຄ່າກິນຄ່າຢູ່ ລ້ຽງລູກລ້ຽງເຕົ້າ. ແມ່ນ. ທຸກສິ່ງທຸກຢ່າງຢູ່ໃນຫັ້ນ ເຫຼືອຊ່ອງດຽວບັດນີ້ ຈາກສອງເຫຼືອຊ່ອງດຽວ ຈັກບັນຊີມັນຍັງຖືກປິດເບິດ ໃຫ້ມາປິດເບິດນະພີ່ນ້ອງເອີຍ. ແຕ່ວ່າຊິມາປິດຮຸບເພິກເນາະ ເງິນບັນຊີກໍຍັງບໍ່ໄດ້ ໜັກໜ່ວງ ພໍດີກັບຊ່ວງມໍລະສຸມ ດີລໍໆ ພີ່ນ້ອງເອີຍ ມີແຕ່ພັກ ຈັກມື້ຈັກໃດ ບັດລົງຈາກເຊໂປນນີ້ກໍໄປຫາທຳບຸນພາລູກພາເມຍພຸ້ນແຫຼະ ຫາທຳບຸນປ່ອຍປາປ່ອຍຫຍັງໄປ ປ່ອຍອຽນ. ຕອນອ້າຍຝັນບໍ່ດີ ອ້າຍຂຶ້ນວັດ. ຮະ? ຕອນອ້າຍຝັນບໍ່ດີ ແບບວ່າ ເຈົ້າຄືຮູ້ວ່າອ້າຍຝັນບໍ່ດີ? ອ້າຍບອກ. ຮະ? ອ້າຍເປັນຄົນບອກ. ອ້າຍວ່າ ຈື່ແທ້ວ່າໝໍນີ້ ລືມເນາະ. ອ້າຍເວົ້າອ້າຍຝັນບໍ່ດີແບບໃດ? ອ້າຍລືມ ແຕ່ວ່າອ້າຍບອກອ້າຍຝັນບໍ່ດີ ຂ້ອຍກໍເລີຍບອກວ່າ ຄືບໍ່ຂຶ້ນວັດ. ໂອເຄ ໂອເຄ ອ້າຍຝັນວ່າລົດຊົນ ລົດຊົນ ເຄີຍຝັນວ່າລົດຊົນ ລົດຊົນໝຸ່ນໝົດເລີຍ ຕອນນັ້ນ ເຄີຍຝັນວ່າລົດຊົນ ແລ້ວກະ ກໍຕໍ່ມາລະຝັນວ່າມີຄົນເອົາເງິນມາໃຫ້ ຄົນໜຶ່ງນະເອົາມາໃຫ້ 200,000 ບາດ ຄົນໜຶ່ງນະເອົາມາໃຫ້ລ້ານໜຶ່ງ ລ້ານບາດ. ຂ້ອຍກໍມາເວົ້າອວດບ່າວຕຽງກັບມາອວດຕູ້ເມ ແຕ່ວ່າມັນກໍຜ່ານມາຫຼາຍມື້ແລ້ວ ເນາະ ແລ້ວແຕ່ຄວາມຝັນດອກ ຄວາມຝັນຊື່ໆດອກ. ທີ່ເຈົ້າເວົ້າສູ່ຂ້ອຍຟັງຄືນັ້ນ ວ່າ ເຈົ້ານີ້ເພິ່ນເວົ້າ ຂ້ອຍຝັນບໍ່ຮູ້ວ່າຊິແມ່ນຫຼືບໍ່ ຂ້ອຍຝັນວ່າມີຄົນເອົາມາໃຫ້ ທີ່ເຈົ້າເວົ້າມື້ນັ້ນເດ້ ທີ່ເຈົ້າເວົ້າສູ່ຟັງ. ມີຄົນເອົາເງິນມາໃຫ້ ແມ່ນ ມີຄົນເອົາເງິນມາໃຫ້ລ້ານໜຶ່ງ. ທີ່ວ່າຂ້ອຍນັ່ງລົດມາແລ້ວຂ້ອຍໄດ້ບອກວ່າ ຄຳວ່າຝັນໄດ້ເງິນນີ້ ມີຄົນມາໃຫ້ນີ້ ຖ້າວ່າຝັນແມ່ນຝັນຄິ້ວອີ່ຫຼີກະຊິໄດ້ອີ່ຫຼີ ແຕ່ວ່າສ່ວນຫຼາຍນັ້ນຈະກັບ ກັບກັນ ຝັນໄດ້ເງິນນີ້ຊິມັກເສຍເງິນຫັ້ນນະ. ແຕ່ວ່າແຕ່ດົນແລ້ວ ແຕ່ຮອບກ່ອນ ເສຍດີບັດນີ້ ເງິນຫາຍແບບເບິດເລີຍ ເຫຼືອແຕ່ລູກກັບເມຍຖ້າຢູ່ເຮືອນ ເບິດເທົ່ານັ້ນເບິດແລ້ວ ບັນຊີກໍປິດແລ້ວເດ້ ບັນຊີກໍຖືກປິດ. ອາຍັດໄປລະ ຊ່ອງສອງຊ່ອງກໍຖືກປິດ. ອາຍັດໄປລະ ລູກກັບເມຍຖ້າຢູ່ເຮືອນ. ເນາະ ເອີຍ ຊິເວົ້າເດ້ ຈັກຄືເວົ້າເນາະ ຄືກັນໄດ໋ພີ່ນ້ອງເອີຍ ຖ້າຖືກໃຜມັນກໍເວົ້າບໍ່ອອກ ຈັກຊິເຮັດແນວໃດ. ເຮັດຫຍັງກໍບໍ່ເປັນ ບໍ່ຖືກໃຜບໍ່ຮູ້ວ່າແຕ່ຊົ່ວ ຄືຊ່ວງນີ້ແກ້ໃຫ້ກັນໄດ້ ຄືຊ່ວງນັ້ນ ຄືບ່າວລີເກີດອຸບັດຕິເຫດນີ້ກໍ ບ່າວຕຽງນີ້ແລ່ນບຸບບັບບຸບບັບ ເຮົາພຸ້ນພີ້ ເຮົາກໍແກ້ໃຫ້ກັນໄດ້ນະ ກໍຊ່ອຍພະຍາຍາມແກ້. ແຕ່ນີ້ມັນແກ້ບໍ່ໄດ້ແລ້ວ ຊິໄປຂໍ AI ເມື່ອຍຂໍແລ້ວ ແກ້ໃຫ້ແດ່ ແກ້ໃຫ້ມັນບໍ່ໄດ້ນະ ຈັກເຮົາຊິເຮັດແນວໃດ. ກໍມີທາງດຽວທີ່ແກ້ໄດ້ຕອນນີ້ກໍຄືມີແຕ່ຈະຊ່ອຍກັນແຊ ຜັກດັນຊ່ອງໂຕນີ້ໃຫ້ FC ເຫັນຫຼາຍຂຶ້ນນັ້ນແຫຼະ ກໍຊ່ອຍນີ້ແຫຼະ ໂດຍ ຊ່ອຍແຊ ຊ່ອຍນີ້ໃຫ້ກັນນີ້ແຫຼະ ເພາະວ່າມັນເວົ້າກັບ AI ມັນ ເວົ້າຍາກ ເຮັດຈັ່ງໃດນີ້ ລະດັບອາຈານທັອບໆກໍເຮັດບໍ່ໄດ້ແລ້ວ ຍອມແລ້ວ ລາວກໍອາຈານໃຫຍ່ ລາວກໍບໍ່ໄດ້ເອົາເງິນເອົາທອງນຳດອກ ລາວກໍເຮັດໃຫ້ຊື່ເດ້ ລາວກໍໃຈດີ ໃຈດີຢູ່ ລາວກໍບໍ່ໄດ້ເອົາເງິນນຳ. ເປັນບົດຮຽນບັດນີ້ກໍເຫັນໄດ້ ກໍເປັນ ກໍຝາກໝູ່ຄູ່ຫັ້ນແຫຼະ ແຕ່ລະຄົນກໍລະວັງເນາະ ລະວັງ ຄັນວ່າໃຜຍັງບໍ່ທັນໂດນກໍ ບ່າວລີບໍ່ໄດ້ແມ່ນວ່າຊິແບບຫ່ວງນະ ວ່າເຮົາ ບໍ່ ເຮົາເປັນແນວນີ້ແລ້ວໝູ່ຕ້ອງໂດນນຳບໍ່ ຄືບ່າວລີເປັນນີ້ສົ່ງບອກໝູ່ໂລດ ປັບໆໆ ເປັນຍ້ອນຫັ້ນຍ້ອນນີ້ຫັ້ນນະ ຢາກໃຫ້ໝູ່ລະວັງ ແຕ່ລະໝູ່ເປັນ ໝູ່ຄືຊິທຸກຄືເຮົານີ້ແຫຼະ ກໍບໍ່ຕ່າງກັນ ມີແຕ່ຄືບ່າວຕູນຖ່າຍໄກ່ມື້ນັ້ນແຫຼະ ລົກຂົນຍວດໆ ກໍລົງມາ ບໍ່ໄດ້ ເຈົ້າຢ່າເຮັດວ່າ ນ້າບ່າວນ້ອງປັອບລົກໄກ່ເດ້ ຄັນບ່າວລີບໍ່ບອກກໍຈະເຮັດແລ້ວ ຊ່ອງເພິ່ນມື້ນັ້ນ ໄປນີ້ ງວດງວດຢູ່ ລະບ່າວເຈົ້ານະລົກມື້ນັ້ນ ໃຜຖ່າຍ ລາວ ນັ່ງຖ້າໝູ່ ລົກຂົນໄກ່ກໍຜິດໄດ໋ ດຽວນີ້ບ່າວຍາວຖ່າຍໄກ່ຜິດໄດ໋ພີ່ນ້ອງ. ນີ້ເຮົາກິນບໍ່ຜິດ ບໍ່ຜິດດອກ ບໍ່ຜິດກັບໄປສັບນັ້ນ ຢາກຜິດຢູ່ນີ້ ສັບເປັນເຫັນເລືອດເຫັນຫຍັງ ສັບໂຕເປັດນັ້ນແຫຼະ ແມ່ນ ເຮົາສັບເປັນຕອນເປັນຕອນ ເອົາມີດຟັນມັນນະເນາະ ເອົາຈີ້ໃສ່ນີ້ກໍຈະຜິດອີກ ເປັດ ເປັດ ທາລຸນເດ້ ມື້ເຊົ້ານີ້ເດ້ ອັນມື້ເຊົ້າອ້າຍຍາດຂາໄກ່ເຫັນບໍ່? ໂຕນັ້ນໃຜຍາດໄດ້ແມ່ນໄດ້ກິນໂຕນັ້ນ ບໍ່ຜິດດອກນ້ອງ ໄດ້ຢູ່ໂຕນັ້ນນະ. ຊ່ວງມໍລະສຸມພີ່ນ້ອງເອີຍ ກໍຝາກໄປຕິດຕາມແດ່ເນາະ ຊ່ອງບ່າວລີ ຊ່ອງໃໝ່ ແລະ ຊ່ອງພໍ່ນ້ອງຢູລິ Channel ແຫຼະ ພໍໄດ້ຕິດຕາມນີ້ແຫຼະ ພໍໄດ້ຊ່ຳພຸ້ນແຫຼະຕອນນີ້ ພີ່ນ້ອງເດີ ຝາກຕິດຕາມ ແລ້ວກໍຝາກເບິ່ງ ກຳລັງແຮງໃຈ ອ້າຍເພິ່ນແດ່ເດີ. ໂດຍ ນ້ອງປົກຝາກສອງເທື່ອ ຕອນນັ້ນກໍໃຫ້ຝາກຊ່ອງນີ້ແຫຼະ. ໂດຍ ມັນຊ່ວງມັນຊິໄດ້ ຊີວິດຄົນເຮົາຂຶ້ນລົງ ຂຶ້ນລົງ ລົງກໍລົງ ຂຶ້ນ ຄືເສັ້ນອີ່ຫຍັງ ຂຶ້ນຫົວໃຈເຕັ້ນ ຄົນຊິເບິດຊີວິດນະ. ແຕ່ເຮົາຍັງດີ ແຕ່ເຮົາບໍ່ໄດ້ເປັນຫຍັງນະ. ແມ່ນ ແຕ່ເຮົາບໍ່ຕາຍ ເຮົາກໍສູ້ໄປອີກ ເປັນຫຍັງ ເຮົາຍັງມີລົມຫາຍໃຈຢູ່ ແມ່ນ ແຕ່ເຮົາກໍຍັງບໍ່ໄດ້ແບບວ່າ ຍັງເຮັດຫຍັງໄດ້ຢູ່ຫັ້ນນະ ຍັງຢູ່ຄົບເດ້. ນັ້ນຄືຖືກອຸບັດຕິເຫດຕອນນັ້ນນະ ແມ່ນເຮັດຫຍັງບໍ່ໄດ້ເລີຍຕອນນັ້ນ ມີແຕ່ໂທລະສັບກໍຈັບບໍ່ໄດ້ ມີແຕ່ບ່າວຕຽງແລະແລ່ນໜ້າແລ່ນຫຼັງ ບໍ່ເອົາແລ້ວ ແບບນັ້ນກໍບໍ່ເອົາ. ແບບນັ້ນແຮ່ງທໍລະມານ ແຮ່ງທໍລະມານ ກັກຂັງ. ນີ້ເຮົາ ແຕ່ວ່ານີ້ເຮົາກໍຍັງໄດ້ຢູ່ນຳລູກນຳເມຍນະ ເວົ້າງ່າຍຊະ ໄດ້ຢູ່ນຳຄອບນຳຄົວ ແມ່ນ ກໍເລີ່ມຕົ້ນໃໝ່ຫັ້ນແຫຼະ ຈະເຮັດຈັ່ງໃດມັນກໍບໍ່ມີໃຜຢາກໃຫ້ມັນເປັນດອກ ທຸກສິ່ງທຸກຢ່າງກໍຄືກັນ ການຕາຍແລ້ວບໍ່ມີໃຜຢາກຕາຍ ແຕ່ວ່າຮອດມື້ມັນກໍຕ້ອງຕາຍຫັ້ນນະເນາະ. ຄືກັນເບິດທຸກສິ່ງທຸກຢ່າງກໍໄດ້ ເປັນບົດຮຽນຫັ້ນແຫຼະເດີ ໝູ່ຄູ່ກໍລະວັງ ໂດຍ ຖ່າຍ ກໍຄືວ່າລະມັດລະວັງ ລະມັດລະວັງ ແລ້ວກໍພະຍາຍາມໃຫ້ເຫັນໜ້າຕົວເອງ. ສ່ວນຫຼາຍຂ້ອຍຖ່າຍຄລິບນະ ຂ້ອຍບໍ່ຢາກເຫັນໜ້າຂ້ອຍເອງ ມັນເປັນຄົນອື່ນເລີຍ. ແມ່ນ ໂດຍ ຄືມາຫານ້ອງປັອບ ຂ້ອຍກໍເປີດຄລິບເດໃສ່ນ້ອງປັອບໂລດ ສະບາຍດີນ້ອງປັອບ ຊີ້ນະ. ຂ້ອຍບໍ່ຢາກໃຫ້ເຫັນໜ້າຂ້ອຍເອງ ສ່ວນຫຼາຍຂ້ອຍນະ. ເອົ້າ ຄັນບໍ່ໄດ້ເຫັນໜ້າອ້າຍ ມັນກໍຊິປິດ. ເພິ່ນຄິດວ່າບໍ່ແມ່ນຄລິບອ້າຍເດ້. ໂດຍ ບາງທີສຽງມັນຄືກັນຊ້ຳກັບເບົາຕຽງຊີ້ນະ. ຄັນວ່າເຮົາເປີດຄລິບກ່ອນໜ້ອຍໜຶ່ງ ແລ້ວກໍຈັ່ງຍ່າງໄປຫັ້ນນະ. ບາງທີເພິ່ນຄິດວ່າເຮົາດູດຄລິບຄົນອື່ນມາລົງ. ແມ່ນ ແມ່ນ ແມ່ນ. ແຕ່ເບົາຕຽງກໍຕຽມການໄວ້ເບິດແລ້ວເນາະ ທັງອີເມວ ທັງອີ່ຫຍັງນະ ໄອ້ເຊັ່ນແຍກ ເປັນບົດຮຽນ ເລີຍ ແມ່ນ ເປັນບົດຮຽນ ເພາະວ່າຕັ້ງແຕ່ລຸ້ນຄາວສຶກສາຕະກີ້ກະ ທັງກັບເບົາໃຈເບົາຫຍັງກະເປັນຕັ້ງແຕ່ແລກໆພຸ້ນນະ ຢ້ານເລີຍ ກະນັ້ນໄວ້ເລີຍ ແລ້ວຈຶ່ງຕັ້ງຊ່ອງສຳລອງໄວ້ນະ. ເປັນຈັ່ງໃດ ເອົາ ຢູ່ດີມີແຮງ ຝາກນີ້ເດີພີ່ນ້ອງ ມັນຊິຄ່ຳນຳໝູ່ ໂດຍ ກວນທາງນ້ອງເພິ່ນກໍ ໂດຍ ຂອບໃຈເດີ ຝາກໄປຕິດຕາມອ້າຍເພິ່ນແດ່ເດີ ຝາກໄປໃຫ້ກຳລັງໃຈ. ໂດຍ ສະບາຍດີ ຫຼາຍໆເດີພີ່ນ້ອງເດີ. ໂດຍ ໂດຍ ໄປ ບາຍບາຍ ບາຍບາຍ. ໄປເອົາກ້ວຍ ເອົາກ້ວຍ ເອົາກ້ວຍໃຫ້ໄປ ຖ່າຍຄລິບຕໍ່ກັນໄດ້ໄໝ? ໄປ ຊ່ວງຕໍ່ໄປ. ອັນນີ້ເດ້ ໄປຈັບຊອຍ ໄປໆ ຈົບເລີຍ ຊິມາ ແບ່ງໃຫ້ນ້ອງເອົາ. ຮັບນຳໄວ້ເພິ່ນນະແມ່ ຮັບກ່ອນ ຮັບນຳໄວ້ເພິ່ນ. ໄປພີ່ນ້ອງເອີຍ ສຳລັບຄລິບນີ້ກະລ່ຳລາເດີພີ່ນ້ອງເດີ ພົບເຈີກັນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດທຸກຜູ້ທຸກຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ກະຝາກພໍ່ແມ່ພີ່ນ້ອງເປັນກຳລັງແຮງໃຈໃຫ້ທາງຊ່ອງບ່າວລີເພິ່ນອີກເທື່ອໜຶ່ງເນາະພີ່ນ້ອງເອີຍ. ພໍ່ນ້ອງຢູລິເດີພີ່ນ້ອງເດີ ຝາກເຂົ້າໄປຕິດຕາມນຳແດ່ເດີເນາະ. ໄປພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາແລ້ວ ສະບາຍດີເດີ.